ແລງເດ້ພີ່ນ້ອງ ກອງປາຍ ຖ່າຍເອົາຫຼາຍພັດເຈີ ແມ່ຄ້າ ແມ່ຄ້າເນາະ ຂາຍໝານແມ່ຄ້າເອີຍ ພໍດີເນາະ ແຕ່ລະເຊົ້າ ແຕ່ລະແລງ ແຕ່ລະແລງ ພາບມັນຫາ ເທິງພຸ້ນ ພາບບັນຍາກາດໜຶ່ງ ພາຄອບພາຄົວມາຫຼິ້ນ ທອດຂາຍ ນ້ຳເຊ ຊ່ວງໄລຍະນີ້ມັນແຫ້ງ ມັນແຫ້ງເນາະ ນ້ຳຂຽວທຸ່ງ ອັນນັ້ນກໍຊິແມ່ນໄດດູດນ້ຳຂອງບ້ານພູວາ. ພູວາໃຕ້ ພູວາເໜືອ ເດ້ ນ້ຳໄຫຼລົງໃຕ້ຂຽວ ເປັນກອກເປັນດອນງາມໆ ເປັນຖົງຂີ້ເຫຍື້ອ ຖົງຂີ້ເຫຍື້ອ ຖົງຂີ້ເຫຍື້ອ ລົດຈົກເອົາໄດ້ເນາະ ກາວ ລົດຈົກ. ສະບາຍດີ ສະບາຍດີ ທັກທາຍ ສະບາຍດີ ສະບາຍດີ ສະບາຍດີພີ່ໆນ້ອງໆ ເດ້ ລົດອ້າຍພາວິນ ເນາະ ພາພີ່ພານ້ອງມາທາງມະຫາໄຊ ທາງຫາດມະຫາໄຊ. ນ້ຳເຊພີ່ນ້ອງເອີຍ ນ້ຳເຊບັ້ງໄຟ ມັນແຫ້ງແລ້ວນີ້ ພໍດີເໝາະແກ່ການລອຍນ້ຳ ມັນຈະມີບ່ອນເລິກບ່ອນຕື້ນຕ່າງເນາະ ເຂດນີ້ຈະເລິກ ຈະຕື້ນ ແລ້ວຫຍັບໄປເຂດນັ້ນຈະເລິກເນາະ ເລິກຂຽວພຸ້ນ ໃນເມື່ອກ່ອນແຫຼະເພິ່ນອັນນັ້ນ ໃນຍາມບຸນປີໃໝ່ແບບນີ້ເພິ່ນຈະຈັດງານ ອັນນ່າ ຢູ່ໃນຫາດນີ້ເນາະ ຈັດງານບຸນປີໃໝ່ຢູ່ໃນຫາດນີ້ ແຕ່ໃນປັດຈຸບັນນີ້ເພິ່ນບໍ່ໄດ້ລົງ ເພາະວ່າເພິ່ນເປີດນ້ຳເທີນສອງ ເພິ່ນຈະບໍ່ໄດ້ ເພິ່ນຈະປ່ອຍນ້ຳເນາະ ເພິ່ນບໍ່ໄດ້ອັດ ມັນຈະຫຼາຍ ນ້ຳຫຼາຍແບບນີ້ແຫຼະ ໃນເມື່ອກ່ອນລະນ້ຳແຫ້ງເນາະ ມັນຈະເປັນຂົວສະພານໄຕ່ໄປພາກພຸ້ນໄດ້ເລີຍ ປັດຈຸບັນນີ້ແຫຼະບໍ່ໄດ້. ມີແຕ່ລ່ອງເຮືອລ່ອງແພໄປ ຊາວມະຫາໄຊເຮົາກໍຈະທຳມາຫາກິນຢູ່ໃນນີ້ແຫຼະ ຢູ່ໃນແຫຼ່ງແມ່ນ້ຳນີ້ແຫຼະ ເນາະ ເອີ ງາມຫຼາຍເດ້ ເດ້ ເໝາະແກ່ການລອຍນ້ຳ ມີບ່ອນເລິກບ່ອນຕື້ນ ຫຼາຍເນາະພີ່ນ້ອງເນາະ ຍັງບໍ່ໄດ້ມາຈັກເທື່ອເດ້ນີ້ ພາພີ່ພານ້ອງມາເບິ່ງພາບບັນຍາກາດ ໄວລຸ້ນໜຸ່ມສາວ ຍາມມື້ແລງເຂົາກໍຈະລົງມາອາບນ້ຳທາງພີ້ ອັນນີ້ກໍຈະເປັນອ່າງເກັບນ້ຳ ອ່າງເກັບນ້ຳປະປາ ນ້ຳທີ່ທາງຍາທ່ານເພິ່ນເກັບເອົາໄວ້ຢູ່ທີ່ ຜູ້ຄົນຫຼິ້ນຫຼາຍໆເນາະ ຈະມີໜຸ່ມສາວ ສ່ວນຫຼາຍກໍຈະເປັນເຂດຊາວເມືອງມະຫາໄຊ ໜຸ່ມສາວໄວລຸ້ນເມືອງມະຫາໄຊ ມາຫຼິ້ນມາທ່ຽວມາຊົມບັນຍາກາດຍາມແລງເນາະ ທຸກໆແລງເຂົາກໍຈະພາຄອບຄົວມາຫຼິ້ນເນາະ ສ່ວນຫຼາຍຈະເປັນຜູ້ໃຫຍ່ ລອຍ ເປັນຜູ້ໃຫຍ່ເນາະ ສ່ວນຫຼາຍ ມາກັບເອື້ອຍເຜິ້ງ ຄົນມາຫຼິ້ນມາທ່ຽວ ມາຂາຍເຄື່ອງຂາຍຂອງເນາະ ນີ້ກໍເປັນກິດຈະກຳໜຶ່ງໃນການເປີດບ່ອນຫຼິ້ນເນາະ ຫຼິ້ນທາງຂອງຊາວບ້ານເພິ່ນເປີດຂຶ້ນມາເອງ. ຫຼາຍ ແລ້ວສາວປອງຊິພາໄປຖ່າຍຄລິບ ໄປຖ່າຍເບິ່ງພາບບັນຍາກາດທາງນັ້ນ ຖ້າໄປຖ່າຍເອົາຫຼາຍພັດຈັກໜ້ອຍພັດເຈີແບບເດັກໆນ້ອຍໆເຂົາມາອາບນ້ຳ ມາອາບນ້ຳແລ້ວມັນຊິຢ້ານມັນຜິດອີກ ມັນຈະມີສອງຈຸດ. ນ້ຳກໍມີບ່ອນເລິກບ່ອນຕື້ນຕ່າງກັນນີ້ເດ້ຊະ. ຖ້າໃຜບໍ່ເຄີຍເອົາມາຫຼິ້ນ ເປັນຕາຢ້ານເດ້ ຕ້ອງເປັນຕາຢ້ານ. ແຕ່ລະແລງ ແຕ່ລະເຊົ້າ ແຕ່ລະແລງສ່ວນຫຼາຍນ້ຳມັນແຫ້ງ ທຸກໆແລງເຂົາຈະລົງມາຫຼິ້ນເນາະ. ໂອ້ ຄັກ. ກັບບ້ານແລ້ວພີ່ນ້ອງເອີຍ ກັບແລ້ວ ພາພີ່ພານ້ອງກັບແລ້ວ. ໂອ້ ແມ່ຄ້າກໍພາຍເຮືອມາແຕ່ພາກພຸ້ນເບາະ. ພາແມ່ຄ້າຫາບ້ານເຮົາໄດ້ນີ້ ຂາຍອາຫານນະ ຊື້ເລີຍອີພີ້. ໄປ ພາພີ່ພານ້ອງກັບກ່ອນ. ມາຊົມພາບບັນຍາກາດຍາມແລງເດ້ພີ່ນ້ອງປ້ອງປາຍ. ຖ່າຍເອົາຫຼາຍພັດເຈີ ແມ່ຄ້າ ແມ່ຄ້າເນາະ ຂາຍໝານແມ່ຄ້າເອີຍ. ພໍດີເນາະ ແຕ່ລະເຊົ້າ ແຕ່ລະແລງ ແຕ່ລະແລງ ພາບມັນຫາເທິງພຸ້ນ ພາບບັນຍາກາດໜຶ່ງ ພາຄອບພາຄົວມາຫຼິ້ນ ທອດຂາຍພີ່ນ້ອງເອີຍ ນີ້. ໄວລຸ້ນໜຸ່ມສາວ ໜາວບໍ່? ຮະ?